ຄ້າລະຫວ່າງປະເທດແຫ່ງ ສປປ ລາວ ຫຼືວ່າ ລິຟາ ທີ່ນັບຖື. ຮຽນບັນດາທ່ານຕາງໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ຂ້າພະເຈົ້າຂໍສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຂອບໃຈມາຍັງບັນດາທ່ານທີ່ເອກະສານຂົນສົ່ງຂອງສະມາຄົມຜູ້ຂົນສົ່ງ ແລະ ຈັດສົ່ງສິນຄ້າ Cross Border Transport Management ຫຼືວ່າ CBTM ເນາະ ທີ່ຈະໃຫ້ມີຄວາມສະດວກວ່ອງໄວ ວ່າຊັ້ນເນາະ, ມີຄວາມໂປ່ງໃສ ແລະ ສາມາດກວດກາຕິດຕາມໄດ້ຢ່າງເນາະ ໃຫ້ມີຄວາມສະດວກ, ໂລ່ງລຽນ, ປອດໄພ, ເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນເນາະ, ຈຶ່ງໄດ້ຮ່ວມກັບສະມາຄົມຜູ້ຂົນສົ່ງແຫ່ງ ສປປ ລາວ ຫຼືວ່າ ເຜີຍແຜ່ຂໍ້ມູນ ແລະ ວິທີການນຳໃຊ້ລະບົບການຄຸ້ມຄອງການຂົນສົ່ງ. ບັນດາທ່ານທີ່ນັບຖື, ສະຖານທີ່ ແຕ່ວ່າເປັນສູນກາງ ຫຼືວ່າຈຸດທີ່ຕັ້ງຂອງປະເທດຕາເວັນອອກ ຕາເວັນຕົກ EVS ຕ່າງໆ ທີ່ຈະເປັນທ່າບົກ ທີ່ມີເສັ້ນທາງຍຸດທະສາດ ຫຼືເສັ້ນທາງເລກ 9 ນີ້ ການບໍລິການດັ່ງກ່າວນີ້ ຕາມລັກສະນະຂະຫຍາຍເນາະ ເປັນຕົງ ໄດ້ເອົາໃຈໃສ່ສ້າງປັບປຸງນິຕິກຳ ແລະ ພັດທະນາການປະຕິບັດສັນຍາ ແລະ ສົນທິສັນຍາຕ່າງໆ ທີ່ ສປປ ລາວ ມີຄວາມສຳຄັນເນາະ ໃນການສະໜັບສະໜູນ ແລະ ຍົກສູງ. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຂອບໃຈກາງ ແລະ ທ້ອງຖິ່ນ ແລະ ກະສະມາຄົມລິຟາເນາະ ແລະ ເຊິ່ງມັນວ່າກອງປະຊຸມຄັ້ງນີ້ ຕາມດ້ານນິຕິກຳ ແລະ ການແນະນຳໃນວິທີ ຂ້າພະເຈົ້າ ຂໍຮຽນເຊີນທ່ານ